ເຫ່ຍ ຄຳມັນໃຫຍ່ບໍ່ເທື່ອ. ເນາະ ມັນນ້ຳມັນຍັງ ແຊບ ບໍ່ເຖິງກັບເຜັດ ສຸດຍອດ ສຸດຍອດ. ໂອ້ຍ ຈົມນ້ຳໄປໜຶ່ງເນາະ. ເອີຍ ໝົດແລ້ວຕອນ. ໂອ້ ຕອນ ໂຊທ່ານຜູ້ຊົມໜ່ອຍແມ່ ໂຊແລ້ວນະ ສອງຕອນອັນນີ້. ໂອ້ ເນີ່ຍເຂົ້າມາເລີຍແມ່ ເຂົ້າມາໃກ້ນຳ. ກຸ້ງ ກຸ້ງ ຄຳໃຫຍ່ໂລດ ຄຳໃຫຍ່ໂລດ. ປຸ້ນອັນນີ້ໝາກມ່ວງພຸ້ນແມ່ ນີ້ ປຸ້ນໝາກມ່ວງພຸ້ນແມ່. ໂອ້ຍ ເຮີ້ຍ ພີ້ເນາະ. ໂອ້ ແຊບເອີຍ. ນີ້ເນາະ ມາ ມາ ມາ. ໂອ້ ກຸ້ງຍັງຫຼາຍ ກຸ້ງຍັງຫຼາຍ. ຕອນກຸ້ງເນາະ ຍຳກຸ້ງໃສ່ໝາກມ່ວງນີ້ເນາະ. ນີ້ເນາະ ແຊບໄດ໋. ລອງເຮັດມາ ລອງເຮັດມາກິນເດີພີ່ນ້ອງເດີ. ເອົາເດີ ສະບາຍດີທຸກຄົນເນາະ. ມື້ນີ້ກໍຖືວ່າມາພົບກັບເຮົາສອງຄົນເນາະ ຜູ້ໜຶ່ງບໍ່ມາເນາະ. ມື້ນີ້ກໍມີຄລິບຕໍ່ໄປ ຫຼັງຈາກຄລິບຜັກກາດສົ້ມຫັ້ນນະເນາະ ແລ້ວກໍມີຄລິບຊິເຮັດກ່ຽວກັບກ້ອຍກຸ້ງເນາະ. ກໍມາພົບສອງອ້າຍນ້ອງ ສອງອ້າຍນ້ອງເຮືອນຄົວຄືເກົ່າເລີຍເນາະ. ຊິເປັນແນວໃດ ເຮົາໄປເບິ່ງກັນເລີຍເນາະ. ຊິມີກຸ້ງ ມີຫຍັງເຮັດ ດຽວກັນເນາະ. ຄລິບນີ້ມັນຈະເຮັດເປັນແບບວ່າກ່ຽວກັບຍຳເນາະ ຍຳກຸ້ງສົດເນາະ ໃສ່ກັບໝາກມ່ວງ. ຊິເປັນໃດມາເບິ່ງເລີຍເນາະ ມາເບິ່ງອັນນັ້ນກ່ອນເນາະ ວ່າຊິມີຫຍັງເນາະ ເຄື່ອງປຸງເນາະ. ນີ້ເນາະ ສຳລັບເຄື່ອງປຸງກໍຊິມີເນາະ ມີນ້ຳຕານ ແລ້ວກະໝາກນາວເນາະ ແລ້ວກະເກືອ ແປ້ງນົວ ແລ້ວກະໝາກມ່ວງ ແລ້ວກະນ້ຳປາເນາະ ແລ້ວກະປາແດກ ແລ້ວກະກຸ້ງເລີຍເນາະ ໝາກເຜັດ ເຜັດປົ່ນເນາະ. ນີ້ເລີຍເນາະ ແມ່ນເຮົາຈະອັນນັ້ນກ່ອນເນາະ ຈະລອກກຸ້ງກ່ອນເນາະ ຈະລອກກຸ້ງແລ້ວກະຊອຍໝາກມ່ວງເລີຍເນາະ. ຖ້າເບິ່ງຕອນເຮົາຊິອັນນັ້ນເລີຍເນາະ ກຸ້ງແມ່ນເຮົາຈະແຊ່ນ້ຳ 10 ນາທີເນາະ ແຊ່ນ້ຳແຊ່ເກືອເນາະ ແຊ່ນ້ຳເກືອ. ຈວດ. ຈະເປັນຈັ່ງໃດ ຖ້າໄປເບິ່ງຕອນທີ່ເຮົາເຮັດເລີຍເນາະ. ເອົາເນາະ ຕອນນີ້ກໍຖືວ່າກຳລັງແກະກຸ້ງເນາະ ແກະກຸ້ງເອົາອັນນັ້ນມາອອກເລີຍເນາະ. ເຮົາຈະກິນແບບສົດໆເລີຍເນາະນີ້ ເຮັດເອງກິນເອງແຊບເອງ ເຮັດເອງກິນເອງແຊບເອງ. ແກະກຸ້ງເຮົາຈະແຊ່ນ້ຳໄວ້ເນາະ ປະມານ 10 ນາທີເນາະ ເພາະວ່າຂ້າມັນສະອາດໜຶ່ງເນາະ. ແຕ່ວ່າກິນດິບມັນກໍບໍ່ດີເນາະ ບໍ່ຄວນກິນດິບເນາະທຸກຄົນເນາະ. ເບິ່ງຄລິບນີ້ກໍເຕືອນເນາະ. ອັນນີ້ວິດີໂອນີ້ກໍຖືວ່າເຮັດແບບມ່ວນຊື່ນ ແລ້ວກິນຫຼິ້ນຊື່ເນາະ. ສຳລັບໃຜທີ່ມັກກິນອາຫານດິບຖືວ່າບໍ່ດີເນາະ ຄວນຫຼີກລ່ຽງເນາະ. ແຕ່ຂ້ອຍມັກ ແຕ່ຂ້ອຍມັກ ອັນດິບໆນີ້ແຮງມັກ. ນີ້ເນາະ ນີ້ເນາະ ຖືວ່າແລ້ວເນາະ. ບັດນີ້ເຮົາຊິແຊ່ນ້ຳເນາະ ແຊ່ນ້ຳ ເອົາເກືອໃສ່ໜ້ອຍໜຶ່ງເນາະ. ເກືອໃສ່ໜ້ອຍໜຶ່ງ ປະມານນີ້ເນາະ. ເຮົາຈະຊ້ອມຕໍ່ໄປ ຈະຊ້ອມ ແລ້ວຂ້າພະເຈົ້າຊິຕັດໄປຕອນຊ້ອມແລ້ວເລີຍເນາະ ໄປຊ້ອມປຸງເນາະ ແລ້ວໄປຊອຍໝາກມ່ວງເນາະ. ເອົາ ຕອນນີ້ກໍກຳລັງຊອຍຜັກໝາກມ່ວງເນາະ ຜັກໝາກມ່ວງ ຊອຍໝາກມ່ວງໃສ່ ຄືເກົ່າ ຄືເກົ່າ. ນີ້ລະ ຊິພາມາສະແຕັກກຸ້ງມື້ນີ້ ໃຜຢາກສະແຕັກນຳມາເດີ. ອັນນັ້ນກໍນຳມາຕີ ນີ້ເນາະ ເຮົາຜັກໝາກມ່ວງ ນີ້ເປັນເມນູກຸ້ງເນາະ ແຊ່ນ້ຳເກືອໄວ້ປະມານ 10 ນາທີເນາະ. ນີ້ເຂົາເອີ້ນວ່າກຸ້ງອາບເກືອ ກຸ້ງອາບເກືອ ໃຜອາບເກືອກໍອາບ ກຸ້ງງາມເດ້. ມາເດີພີ່ນ້ອງທັງຫຼາຍ ໝາກມ່ວງກໍຖ້າໃຜຢາກໃສ່ຫຼາຍກໍຜັກເນາະ ໃສ່ຫຼາຍ ແຕ່ອັນນີ້ຊິໃສ່ປະມານໜ່ວຍໜຶ່ງກໍພໍລະ ໃສ່ໜ່ວຍໃຫຍ່ໆນີ້. ໃສ່ໜ່ວຍໜຶ່ງໜ່ວຍເຄິ່ງກໍພໍເນາະ ຢ້ານຂີ້ແຕກກິນຫຼາຍ. ຄ້າຍກິນແບບຍຳໝາກມ່ວງນີ້ແຫຼະເນາະ ຍຳໝາກມ່ວງ ແຕ່ເຮົາໃສ່ກຸ້ງເນາະ ຍຳກຸ້ງໃສ່ໝາກມ່ວງອັນນັ້ນເນາະ. ນີ້ເນາະ ນີ້ຊິພາມາກິນກຸ້ງດິບເນາະພີ່ນ້ອງເນາະ. ເຮົາໄດ້ຜັກໝາກມ່ວງແລ້ວເນາະ ບັດນີ້ເຮົາຊິກຽມແບບຊົ່ວເນາະ ແບບຍຳເລີຍເນາະ ຍຳກຸ້ງເລີຍເນາະ ກຽມຍຳກຸ້ງເລີຍ. ເປັນຈັ່ງໃດໄປເບິ່ງເລີຍເນາະ. ເອົາເນາະ ຕອນນີ້ເຮົາກໍຖືວ່າຊິເລີ່ມປຸງເລີຍເນາະ. ໝາກເຜັດມາ ແມ່ນໃຜມັກຫຼາຍກໍໃສ່ຫຼາຍ ໃຜມັກແບບວ່າຂີ້ລຳກົນຫຼາຍກໍໃສ່ຫຼາຍ ບໍ່ຕ້ອງໄປສົນໃຈ. ໃຜຢາກແຊບ ຈະໃສ່ປະມານສອງບ່ວງເນາະ ເພາະວ່າໝາກມ່ວງກໍບໍ່ໄດ້ຫຼາຍ. ໃຜຢາກແຊບດາກຫຼາຍກໍໃສ່ຫຼາຍ. ແລ້ວກໍນ້ຳຕານ ເຮົາກໍປຸງແຈ່ວ ແລ້ວກໍມາຍຳງ່າຍໆ ແລ້ວກໍປາແດກເນາະ. ໃຜເປັນຂີ້ກາກກໍບໍ່ຕ້ອງກິນເທົ່ານັ້ນ. ນ້ຳປາ ແລ້ວກໍນ້ຳປາໃສ່ເນາະ. ນ້ຳປາສອງບ່ວງເນາະ. ເອົາເຂົ້າໄປ ນີ້ແຫຼະ ເຂົາຈຶ່ງເອີ້ນວ່າກຸ້ງເຄັມ ເພາະວ່າກຸ້ງອາບເກືອເປັນເນາະ. ມັນກໍແລ້ວແລ້ວເນາະ. ແປ້ງນົວ ແປ້ງນົວໃສ່ເນາະ. ໃສ່ແປ້ງນົວອີກ ໃສ່ປະມານຈັກໜ້ອຍໜຶ່ງລະ. ເອີ ບ່ວງນ້ອຍ ເອີ ໄດ້ລະ ໃສ່ຄົນເລີຍ. ອັນນີ້ມັນເປັນຫົວຫອມແດງເນາະ ຫົວຫອມແດງ ດຽວຍຳເຂົ້າກັນເລີຍ. ຊິໄປພໍບໍ່ເຜັດອັນນີ້ ຊິພໍອັນນີ້ບໍ່ ຍຳໝາກມ່ວງເຮົານີ້ບໍ່? ເອົາຢູ່ ເອົາເຜັດໃສ່ໜ້ອຍ ໃຫ້ມັນແຊບດາກລະລາຍ. ເອີ ໂອ້ ບໍ່ນ້ອຍແລ້ວ ນັ້ນແຫຼະ ມາຫັ້ນລະ ເອີ ນີ້ເນາະ ໄປຢາກແຊບດາກນຳກັນກໍມາເດີ ນຳມາໂລດເນາະ 502 ອາໂມດເນາະ ນຳມາເຫຼືອແຕ່ຖ້ວຍເນາະ. ເອີ ນຳມາແລ້ວກໍຊື້ກຸ້ງມານຳເດີ. ເອີ ເຮັດໃຫ້ກິນເລີຍເນາະ ສັ່ງເຜັດມາເຮັດໃຫ້ກິນເລີຍແມ່ນບໍ່? ເຮັດໃຫ້ກິນເລີຍ ນຳມາແລ້ວກໍຊື້ກຸ້ງມານຳ ຊື້ກຸ້ງມານຳເລີຍເນາະ. ໃຜທີ່ຢາກສະແຕັກກໍນຳມາ. ນ້ຳຕານໃສ່ແລ້ວບໍ່? ໃສ່ແລ້ວ ບໍ່ພໍກໍໃສ່ອີກ. ໄດ້ລະ ໄດ້ລະ ເອີ ແລ້ວເນາະ ບັດນີ້ເຮົາກໍຊິກຽມມາຍຳເລີຍເນາະ. ຕໍ່ ເຮົາກໍເອົາເຄື່ອງປຸງເຮົາລົງເລີຍເນາະ ມະມ່ວງນີ້ເຮົາຊິຍຳໃສ່ອັນນີ້ເນາະ ຍຳໃສ່ກະຊາມອັນນີ້ເນາະ ຊາມນ້ອຍເນາະ. ບ່ວງນີ້ ບ່ວງ ເຂົາຮູ້ເລີຍ ເຂົາລົງ ເອົາ ຫຍັບໄປທາງພຸ້ນໄໝ ເອີ ມັນບັງເນາະ ແລ້ວຈະພໍບໍ່ ຫຼືບໍ່ພໍ ນ້ຳປາແດກອີກຈັກໜ້ອຍໜຶ່ງ ບ່ວງໜຶ່ງ ລ້າງຖ້ວຍເລີຍ ໃສ່ຖ້ວຍນ້ອຍນ້ອງເລີຍ ລ້າງຈານກໍໄດ້ ລ້າງຈານນັ້ນລະ ຖ້ວຍນ້ອຍ. ນີ້ພີ່ນ້ອງນີ້ ໜ້າກິນ ໜ້າກິນ. ແລ້ວບັດນີ້ກຸ້ງເນາະ ກຸ້ງເຮົາຍັງແຊ່ເນາະ ແຕ່ເຮົາເອົາຂຶ້ນມາເນາະ ແຊ່ໄວ້ກີ້ໆເນາະ ເອົາກຸ້ງຂຶ້ນມາເລີຍ ຕັດໆໆ ໜ້ອຍໜຶ່ງ ເອົາ ຈະຕັດໜ້ອຍໜຶ່ງ ເປັນຕ່ອນນ້ອຍໜ້ອຍໜຶ່ງເນາະ. ລຽງມາ ດຽວຈະທຳກຸ້ງນະຄັບ ກຸ້ງນີ້ ຄັນບໍ່ຢາກຕັດດົນກະຈັດລຽນໄວ້ຈັ່ງຊີ້ເດີພີ່ນ້ອງ. ນີ້ສະຫຼາດເດ້ໝໍນີ້ ບໍ່ເສຍເຂົ້າວຽດເວີຍ. ນີ້ ແລ້ວກະປາດເລີຍພີ່ນ້ອງ. ເອີ ເອົາ ນີ້ ເອົາ ໂອເຄ ນີ້ ເຂົາໜ້າຊິສອນນ້ອງເດ້ ໃສ່ເລີຍນີ້. ກຸ້ງດິບເນາະ ຄຳເຕືອນເນາະ ກິນອາຫານດິບເປັນອັນຕະລາຍເນາະ ກິນ ບໍ່ໄດ້ອັນຕະລາຍ ກິນໜ້ອຍໄດ້ ແຕ່ກິນຫຼາຍນີ້ມີຜົນເນາະ. ນີ້ແຫຼະວິຕາມິນຕໍ່ສຸຂະພາບ. ໂອ້ໂຫ ກຳລັງຂ້າທ່ານຜູ້ຊົມ ສຳລັບໃຜທີ່ມັກເດີ. ມື້ໜ້າບໍ່ມີທ່ານຜູ້ຊົມເດີ. ໃຜບໍ່ມັກແລ້ວກໍບໍ່ຕ້ອງກິນ ໃຜມັກແລ້ວກໍລອງກິນເບິ່ງ. ມັກໃສ່ຫຼາຍກໍຊື້ມາຫຼາຍເທົ່ານັ້ນລະ ແຊບ. ກໍແຊບ ອັນນີ້ເນາະ ນີ້ແຫຼະເນາະ ເຮົາກໍຊິມາຍຳເລີຍ ຄົນເລີຍເນາະ ກໍຈະຊິມວ່າຊິແຊບບໍ່ແຊບເນາະ. ຈວດ ຍຳເລີຍ. ອໍ ນີ້ເຂົາເອີ້ນວ່າຍຳກຸ້ງ ເສຍດາຍກຸ້ງນ້ອຍ ນ້ອຍໄປໜ້ອຍໜຶ່ງ ເວັ້ນກຸ້ງແລ້ວ. ນີ້ເນາະ ກຸ້ງລີ ກຸ້ງລີ. ເປັນຫຍັງເລີຍ ຄັບ ຢາກເດ້ ຄືຊິຈວດແບບນີ້ນະ. ຍຳໝາກມ່ວງໃສ່ກຸ້ງ ນີ້ຍຳໝາກມ່ວງເນາະ ຍຳກຸ້ງ ເອີຍ ຍຳກຸ້ງ ຍຳກຸ້ງກໍແມ່ນ ຍຳໝາກມ່ວງ ມ່ວງກໍແມ່ນເນາະ. ກະຄົນໆໆ ໜ້ອຍໜຶ່ງ ກະຊິມເບິ່ງດູ ເຂົ້າແລ້ວບໍ່ ຈັ່ງໃດເນາະ. ເອົາ ຊິມມາໂຊກ້ອງພ້ອມ ຢ່າຟ້າວເດີ ຊິມ ຕ້ອງມີວິທີຊິມເດີພີ່ນ້ອງ ຈັ່ງຊີ້ນະ. ປາ ເຂັ້ມແມ່ນບໍ່? ຊິ ບໍ່ພໍເກືອ ເອົານ້ຳປາຊິ ແລ້ວກໍປຸງໃໝ່ເນາະ. EP 2 ເນາະ ໃຜບໍ່ທັນເບິ່ງ EP 1 ເຮັດວິທີເຮັດສົ້ມຜັກກາດເນາະ ກໍຊິວາງລິງໄວ້ໃຫ້ເນາະ ຄລິກເບິ່ງໄດ້ເລີຍ. ດຽວກໍໃສ່ແປ້ງນົວໜ້ອຍໜຶ່ງ ແປ້ງນົວໃສ່ຫຼາຍບໍ່ດີເດ້ ຕາຍໄວເດ້. ບໍ່ ຢ້ານໝ້ອຍຫຼົ່ນ ໝ້ອຍຫຼົ່ນ. ຍຳ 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 ຍຳກຸ້ງໃສ່ໝາກມ່ວງເນາະ ແຕ່ວ່າຊອກຕ່ອນກຸ້ງກໍບໍ່ເຫັນລະ. ແລ້ວກໍໃສ່ໝາກນາວເນາະ ບັດນີ້ເນາະ ຖືວ່າຈະ ໝາກນາວເນາະ ຫັ້ນແຫຼະເນາະ ລືມໃສ່ໝາກນາວເມື່ອກີ້. ເວົ້າບໍ່ໄດ້ລືມ ເປັນວິທີຂອງມັນ. ສຸດທ້າຍເນາະ ແຕ່ວ່າສູດໃສ່ໝາກນາວ ເຮົາຈະແລ້ວ ໃສ່ຈັກສອງໜ່ວຍ ໜ່ວຍໜຶ່ງ ສອງໜ່ວຍ ໝາກນາວພີ່ນ້ອງ ໃສ່ຫັ້ນເລີຍເດີ ໝາກນາວ ຖິ້ມນັ້ນເລີຍ ບໍ່ຕ້ອງບີບຫຼາຍ ອ້າຍຂີ້ດຽດ. ຈວດ ພີ່ນ້ອງ ຈະຢາກໃສ່ຈັກສອງໜ່ວຍນະພີ່ນ້ອງ ໃສ່ຈັກສອງໜ່ວຍກໍພໍ ໃຜມັກສົ້ມຫຼາຍກໍໃສ່ຫຼາຍ. ໃສ່ອີກອັນໜຶ່ງ ສອງອັນກໍພໍ ເພາະມັນເປັນມ່ວງກໍຈະສົ້ມແລ້ວເນາະ ມ່ວງສົ້ມແລ້ວ ໃສ່ຫຼາຍກໍບໍ່ດີ ເປືອງນ້ຳເປືອງໃນວຽດ ບໍ່ວ່າຢູ່. ນີ້ເນາະ ເຮົາຈະອັດກາງຄືນເນາະ ກ້ອງເລີຍບໍ່ແຈ້ງ ບໍ່ສວຍ ບໍ່ທັນ. ມາພີ່ນ້ອງມາ ນີ້ເນາະ ມາເລີ່ມກັນຕໍ່ທີ່ກຸ້ງ. ສ່ຳນີ້ກໍຖືວ່າສຳເລັດເນາະ ບັດນີ້ຊິມາກິນລອງເບິ່ງວ່າລົດຊາດຊິເປັນຈັ່ງໃດເນາະ. ເອົາໃສ່ຈານເລີຍ ນີ້ຈານພີ່ ເຮັດຈານຂຽວ ເອີ ໃຫຍ່ ໃຫຍ່ ເອີ ຈານ ເອີ ຕັກໃສ່ ເບິ່ງເດີພີ່ນ້ອງ ວິທີຕັກ ຢ້ານບໍ່ຮູ້ວິທີຕັກ. ນີ້ຕັກໝາກນາວກ່ອນ. ໝາກນາວຕັກຕາມຫຼັງຕິ. ນີ້ເນາະ ມັນຈະເສີບນີ້ເລີຍ ແລ້ວກະກິນໃຫ້ເບິ່ງເນາະ ວ່າຊິແຊບສ່ຳໃດ ແຊບດາກສ່ຳໃດເນາະ. ຄັນວ່າຂາຍນີ້ຊິຕັກແຕ່ໝາກນາວ. ໃຜເບິ່ງກໍຢ່າລືມກົດໄລກົດແຊ ຖ້າມັກແບບເຮົາເຮັດອາຫານເນາະ ກໍຢ່າລືມກົດໄລກົດແຊ ກົດຕິດຕາມເນາະ. ຢ່າລືມ ຢ່າລືມກະດິ່ງຂ້າງເທິງຄືເກົ່າ ຂ້າງລຸ່ມບໍ່ເອົາເດີ. ຂ້າງເທິງເດີ. ຢ່າລືມ ຫ້າມລືມ. ສະໜັບສະໜູນ ຢາກເຮັດຄລິບຕໍ່ໄປກໍຢ່າລືມເນາະ ກົດຕິດຕາມ ແລ້ວກໍກົດໄລກົດແຊພວກເຮົາແດ່ເນາະ. ໃຫ້ກຳລັງໃຈເຮົາແດ່ເດີ. ຄົນ ດຳໆ ນ້ອຍໆ ມື້ໜ້າເຮົາຊິມາເຮັດມີຫຍັງຕໍ່ ບໍ່ຮູ້. ຄອມເມັນເມນູໜ້າເນາະ ໃຜຢາກເບິ່ງເມນູໜ້າ ຫຼືວ່າຢາກໃຫ້ເຮັດຫຍັງກໍຄອມເມັນເນາະ ເຮົາກໍສອງຄົນກໍຊິມາເຮັດໃຫ້ເບິ່ງເນາະ. ຈັບຍົກກ່ອນ ວາງກ່ອນມື. ເອົາ ຊິມອີກລະ. ນີ້ ປາ ລອງເບິ່ງ ເບິ່ງ. ວິທີຍຳພຸ້ນນະ ພຸ້ນນະ ກຸ້ງຍຳ ຍຳກຸ້ງ. ແຊບ. ຈັບຍົກ ຈັບຍົກຈານຂຶ້ນບາດນີ້. ດຽວໆ ກິນກຸ້ງແລ້ວເປັນໄຂ້ບໍ່ໄດ້. ອັນນີ້ເນາະ. ໂອ້ ບໍ່ເຫັນເຜັດ ໃຫ້ມັນແຈ້ງ. ວ່າມັນແຄ່ນີ້ຄືແລ້ວ. ເອົາມາຍ່ຽງລົງໜ້ອຍໜຶ່ງ. ມາພີ່ນ້ອງມາ. ນີ້ເນາະ. ເດີ ມາເດີ. ກິນເລີຍເນາະ ນີ້ເນາະ. ກິນກຸ້ງເດີ ກິນກຸ້ງເດີ. ອ່ະ ອ້າປາກ. ແຊບ. ກຸ້ງຍຳມະມ່ວງ. ໃຜບໍ່ກິນບໍ່ຮູ້ ມັນແຊບສ່ຳໃດ. ໃຜຢາກແນະນຳມາເດີພີ່ນ້ອງ ມາແຊບຢາກນຳກັນ. ກຸ້ງໜຶ່ງ ກຸ້ງນີ້ ກຸ້ງ ກຸ້ງ ນີ້ເນາະ. ໃຫຍ່ໂພດ ນີ້ໆ. ໃຜຢາກນຳມາເດີເນາະ 502 ອາໂມ. ອ້າປາກ ອ້າປາກ. ນີ້ ແຊບຫຼາຍ. ມະມ່ວງໜ້ອຍໜຶ່ງ. ໃຜເບິ່ງກໍຢ່າລືມເນາະ ກົດໄລກົດແຊເນາະ ເປັນກຳລັງໃຈ. ໂຄດແຊບເລີຍ ໃຜບໍ່ກິນນີ້ບໍ່ຮູ້ ຢາກຮູ້ແລ້ວມາລອງກິນນຳກັນເດີພີ່ນ້ອງ. ນີ້ເນາະ ຕົ້ນກຸ້ງເນາະ. ໝາກນາວພີ່ນ້ອງ ໃຜມັກໝາກນາວກໍກິນໝາກນາວ. ໂອ້ຍ ບໍ່ໄດ້ ຢ້ານຂີ້ເຫຍ. ຄຳມັນໃຫຍ່ບໍ່ເທື່ອ. ເນາະ ມີນ້ຳມັນຍັງ. ແຊບ. ບໍ່ເຖິງກັບເຜັດ. ສຸດຍອດ ສຸດຍອດ. ໂອ້ຍ ຈມນ້ຳໄວ້ໜຶ່ງເນາະ. ເອີຍ ໝົດແລ້ວຕອນ. ໂອ້ ຕອນ ໂຊທ່ານຜູ້ຊົມໜ່ອຍແມ່ ໂຊແລ້ວນະ ໂຊຕອນອັນນີ້. ໂອ້ ເຂົ້າມາໄດ້ແມ່ ເຂົ້າມາໃກ້ນຳ. ກຸ້ງ ກຸ້ງ. ຄຳໃຫຍ່ໆໂລດ ຄຳໃຫຍ່ໆໂລດ. ປົນອັນນີ້ມະມ່ວງພ້ອມແມ່ ນີ້ ປົນມະມ່ວງພ້ອມແມ່. ໂອ້ຍ ເຮີ້ຍ ພີ້ເນາະ. ໂອ້ ແຊບເອີຍ. ນີ້ເນາະ. ມາ ມາ ມາ. ໂອ້ ກຸ້ງຍັງຫຼາຍ ກຸ້ງຍັງຫຼາຍ. ຕອນກຸ້ງເນາະ ຍຳກຸ້ງໃສ່ມະມ່ວງນີ້ເນາະ. ນີ້ເນາະ. ແຊບຫຼາຍ. ລອງເຮັດມາ ລອງເຮັດມາກິນເດີພີ່ນ້ອງເອີຍ. ເຮັດກິນເບິ່ງ ມັນແຊບຈັ່ງໃດ. ມື້ໜ້າແຊ່ນ້ຳປາ ມື້ໜ້າ ມື້ນີ້ແຊ່ເກືອ. ເຮັດງ່າຍໆເນາະ ໃຫ້ເບິ່ງກໍຢ່າລືມເນາະ ເອົາໄປເຮັດໄປທຳຕາມເນາະ. ປາເຫື່ອແຕກ. ແຕ່ວ່າເຕືອນເນາະ ດົນໆກິນເທື່ອໜຶ່ງເນາະ ກິນອາຫານດິບເນາະ ເພາະມັນບໍ່ດີ. ຂ້າພະເຈົ້າເຫັນແພດກໍຮູ້ແຫຼະເນາະ ກໍເຕືອນກັນຕໍ່ໆກັນ. ແຕ່ວ່າຢາກກິນ ຂ້ອຍມັກ ແຕ່ວ່າ ຂ້ອຍມັກ ກໍດົນໆເນາະ ກິນເທື່ອໜຶ່ງ. ດິບໆ ສົດໆ ຮ້ອນໆນະ ແຊບ ເນາະ. ກຸ້ງກໍບໍ່ແມ່ນນ້ອຍໆເດ້ ກຸ້ງເບິ່ງເດີ ປອກໃຫຍ່ໆ ກຸ້ງ ແຊບຂະໜາດ. ນີ້ເນາະ. ເຜັດໜ້ອຍໜຶ່ງ. ແປວ່າຄລິບນີ້ກໍຊິມີເທົ່ານີ້ເນາະ. ສຳລັບໃຜເບິ່ງແລ້ວກໍຢ່າລືມເນາະ. ບາຍບາຍ. ຍັງ ໃຜເບິ່ງແລ້ວຍັງ ໃຜເບິ່ງແລ້ວກໍຢ່າລືມກົດໄລກົດແຊ ໃສ່ປຸ່ມໃຫ້ເປັນປະໂຫຍດເດີພີ່ນ້ອງເດີ. ຢ່າລືມອີກ ຢ່າລືມ ຫ້າມລືມ ຫ້າມລືມກົດໄລກົດແຊໃຫ້ພວກເຮົາໄດ້. ແມ່ນ ຕິດຕາມໄວ້ນຳເດີພີ່ນ້ອງເດີ. ໄປກໍເນາະ ຄລິບນີ້ກໍຊິມີເທົ່ານີ້ເນາະ. ຂອບໃຈຫຼາຍໆ. ກົດກະລິ່ງຂ້າງເທິງ ຂ້າງລຸ່ມບໍ່ເອົາ ເຂົາເອົາແລ້ວ. ໄປກ່ອນນະ ບາຍບາຍ. ໄປກິນ ໄປປັ້ນເຂົາກິນເນາະ ມາພາກິນໃນຫ້ອງເນາະ. ກູດລັກ. ໃຜຢາກໃຫ້ເຮັດຄລິບຫຍັງກໍຢ່າລືມເນາະ ຄອມເມັນໄດ້ເລີຍເນາະ. ບາຍບາຍ. ດຽວສຸດທ້າຍ ສຸດທ້າຍ ພີ່ນ້ອງ ສຸດທ້າຍ ໃຜຢາກແນະນຳມາເດີພີ່ນ້ອງເດີ. ມື້ນີ້ຂ້ອຍມາກິນກຸ້ງດິບໆ ນີ້ເນາະ ສົດໆ ຮ້ອນໆ ສຸດທ້າຍ ບາຍ.